ຂໍທັກທາຍສະບາຍດີພີ່ນ້ອງໝົດທຸກຜູ້ທຸກຄົນ ຄົນລາວ. ເປັນຈັ່ງໃດ ຢູ່ດີມີແຮງບໍ່ພີ່ນ້ອງຄົນລາວເຮົາ? ຖາມຫາພີ່ນ້ອງຢູ່ພາຍໃນປະເທດກ່ອນເນາະ. ໄດ້ຍິນຂ່າວວ່າຈັກຄົນ ເຈັດຄົນ ເຂົ້າຖ້ຳ ອອກຖ້ຳບໍ່ໄດ້ ຈັກວ່າຕາຍ ຈັກວ່າຫຍັງ. ປະຊາຊົນພ້ອມດ້ວຍພໍ່ແມ່ພີ່ນ້ອງໝູ່ເພື່ອນທັງຫຼາຍ ໄດ້ແຕ່ຈົ່ມກັນອໍແອອໍແອຢູ່ປາກຖ້ຳນັ້ນ. ຫວັງວ່າໝົດທຸກຜູ້ທຸກຄົນ ຜູ້ທີ່ເຂົ້າໄປໃນຖ້ຳນັ້ນ ອອກມາດ້ວຍຄວາມປອດໄພ. ທີ່ຜ່ານມາ ເຫັນບໍ່ ຢູ່ປະເທດໄທ ທີມນັກຮຽນເຕະບານໄປເຂົ້າຖ້ຳນັ້ນ ເບິ່ງເຂົາພາກັນຊອກ ຮອດລັດຖະມົນຕີ ຈັກວ່າເຈົ້າແຂວງ ບໍ່ຈັກວ່າເຈົ້າເມືອງ ເຂົ້າກໍບໍ່ກິນ ເປັນຫ່ວງເປັນໃຍປະຊາຊົນ. ລັດຖະບານລາວເດ ຄັນໂຕບໍ່ຮູ້ ໂຕບໍ່ມີອຸປະກອນ ຫຼືວ່າໂຕບໍ່ມີຄົນກູ້ໄພ ທີ່ມີຄວາມຮູ້ ຄວາມສະຫຼາດ ຄວາມສາມາດ ກໍດຽວຊິໄປວິ່ງເຕັ້ນຫາປະເທດນັ້ນຫາປະເທດນີ້. ອັນນີ້ບໍ່ເຫັນ ພາກັນມິດຢູ່. ໂຊກດີ ໄທນັ້ນຊິມາຊ່ອຍວ່າຊັ້ນ ນັກກູ້ໄພນັ້ນ. ອັນນີ້ກໍລັດຖະບານກໍຄິດເບິ່ງຫັ້ນແລ້ວ ຍາມໃດກໍວ່າຕົນເອງກຸມປະເທດ ເບິ່ງປະຊາຊົນດີແນວນັ້ນແນວນີ້. ຂ້າພະເຈົ້າກໍບໍ່ໄດ້ມາໂຕ້ມາຖຽງດອກ ວ່າເບິ່ງດີກໍເບິ່ງດີຊະ ແຕ່ມາເບິ່ງການກະທຳດູບັດນີ້ ແລ້ວມັນບໍ່ເຫັນຫັ້ນນາ ກໍເລີຍຢາກຍົກມາເວົ້າມາຖາມ. ຫວັງວ່າພວກລັດຖະບານພ້ອມດ້ວຍປະຊາຊົນ ມັນເກີດຄັ້ງນີ້ກໍໃຫ້ມັນເປັນບົດຮຽນ ປະຊາຊົນຄືກັນ. ເຂົ້າຮູເຂົ້າຖ້ຳຢູ່ບ່ອນລຸ່ມ ມັນບໍ່ແມ່ນບ່ອນເຂົ້າ ຕ້ອງໄດ້ຄິດມີສະຕິເດ້ພີ່ນ້ອງເດ້. ນີ້ລະຂ້າພະເຈົ້າເວົ້າຕະຫຼອດ ຕົນເອງຕ້ອງເປັນທີ່ເພິ່ງຂອງຕົນເອງ ເພາະລັດຖະບານຢູ່ໃນປະເທດລາວນັ້ນ ເພິ່ນມີລະບອບແຕກຕ່າງກັບລະບອບປະຊາທິປະໄຕ ມັນແຕກຕ່າງກັນ. ຄັນເຮົາຊິວ່າສຸດດ້ວຍບາດຂາດດ້ວຍໂຕ ເພິ່ນກໍຊິຄຽດ ເຮົາບໍ່ເວົ້າຊະ ເພິ່ນບໍ່ຊ່ອຍ ເພິ່ນກໍບໍ່ຢາກຊ່ອຍ. ເພິ່ນຄາປະຊຸມບໍ ຫຼືວ່າເພິ່ນຄາຂາຍບໍ່ເງິນບໍ່ຄຳບໍ ຫຼືວ່າເພິ່ນເຮັດໃດ ເຮົາກໍບໍ່ຮູ້ ເຮົາບໍ່ເວົ້າ. ແຕ່ກໍຍັງຍົກອີກຕົວໜຶ່ງ ໄປເຖິງລັດຖະບານລາວ ພ້ອມດ້ວຍປະຊາຊົນລາວໝົດທຸກຄົນ ຕັ້ງແຕ່ເໜືອຮອດໃຕ້ດຽວນີ້ເດີ ນັບຕັ້ງແຕ່ຜູ້ໃຫຍ່ຮອດຜູ້ນ້ອຍ. ອັນວ່າປະເທດທີ່ວ່າຮັກແພງກັນຫຼາຍ ຄືວ່າອ້າຍນ້ອງຈີນ ອ້າຍນ້ອງຫວຽດຫັ້ນນະ ຄືບໍ່ມີໜ້າ ຄືບໍ່ມີຕາ ຄືບໍ່ປະລໍຫົວມາສ່ອງເບິ່ງແດ່? ແລະພວກເຈົ້າໝົດປະເທດເອີ້ນເຂົາວ່າ ໂອ້ ອັນນີ້ກໍອ້າຍນ້ອງຈີນ ໂອ້ ອັນນີ້ກໍອ້າຍນ້ອງຫວຽດ. ຕາມຂ້ອຍເບິ່ງນີ້ມັນບໍ່ແມ່ນອ້າຍນ້ອງແລ້ວ ອ້າຍນ້ອງແທ້ລະແມ່ນຄົນພີ່ນ້ອງໄທຟາກຂອງນັ້ນ ອັນນັ້ນຈະແມ່ນອ້າຍນ້ອງພວກເຈົ້າ. ຝົນຕົກນ້ຳຖ້ວມ ແລະເຂົາມີໜ້າ ເຂົາມາຊ່ອຍມາເຫຼືອ ເປັນຫ່ວງເປັນໃຍ. ແຕ່ຫຼາຍຄົນບໍ່ໄດ້ເຫັນຄຸນງາມຄວາມດີຂອງເຂົາ. ອັນນີ້ເຮົາບໍ່ແມ່ນຍົວະໃຫ້ປະເທດຜິດກັນ ມັນບໍ່ແມ່ນ. ເອົາຄວາມປາກຄວາມເວົ້າຄວາມຈິງມາສະເໜີກັນໄດ້ ຄົນລາວເດ້. ກ່ອນຈະເອີ້ນອ້າຍນ້ອງຜູ້ໃດຫັ້ນ ກະດຽວວ່າເຂົາຮັກເຂົາແພງເຮົາແທ້. ຍາມທຸກຍາມຍາກລະເຂົາມາຊ່ອຍປ້ອນເຂົ້າປ້ອນນ້ຳ ເຂົາມີຮັກຜັກເສັ້ນໜຶ່ງ ຊ່ອຍກັນນັ້ນໆນີ້ໆຫັ້ນນະ. ມີຕັ້ງແຕ່ຄວາມເວົ້າຄວາມຂຽນ ຄວາມຕົວະ. ສະເໜີໃຫ້ພີ່ນ້ອງຄົນລາວຄິດເບິ່ງເດີ. ອັນນີ້ແມ່ນຂໍ້ສະເໜີເດ້ ບໍ່ແມ່ນຂໍ້ບອກຄົນນັ້ນຜູ້ນີ້ດອກ. ຖ້າຫາກວ່າເຂົາຮັກຄົນລາວນະ ຄົນຈີນຄົນຫວຽດຮັກຄົນລາວນະ ເຂົາຕ້ອງມາຊ່ອຍ. ອັນນີ້ບໍ່ 50 ປີລະ. ຄັນວ່າມາຊ່ອຍກໍແມ່ນມາເອົາບໍ່ນັ້ນບໍ່ນີ້ ມາຊ່ອຍຕັດຕົ້ນໄມ້ ມາຊ່ອຍຂຸດບໍ່ເກືອ ມາຊ່ອຍເອົາຍຶດດິນຍຶດດອນຂອງປະຊາຊົນ. ອັນນັ້ນເຫັນທົ່ວໂລກແລ້ວນະ ປະຊາຊົນພາກັນຮ້ອງໄຫ້ທຸກນະ. ແຕ່ຍາມເຈັບຍາມເປັນ ຍາມທຸກຍາມຍາກແທ້ບໍ່ເຫັນ. ຝາກຕົວນີ້ໄປເດີພີ່ນ້ອງເດີ ຄົນລາວເຮົາໝົດທຸກຜູ້ທຸກຄົນນັ້ນລະ. ເອົາ ດ້ວຍຄວາມເປັນຫ່ວງ. ໂອກາດໜ້າພີ່ນ້ອງ ສະບາຍດີ.